ຂ້າພະເຈົ້າ ອາດສົມໄຊ ສຸລິຍະວົງ ປັດຈຸບັນຢູ່ເມືອງຣີໄຈນາ ແຂວງຊັສກັດຊະວານ ປະເທດການາດາ ມີຄວາມພາກພູມໃຈ ນຳເອົາຮູບພາບ ແລະ ວິດີໂອງານຊາປະນະກິດສົບຂອງພະຄຸນເຈົ້າພະສັງຄະລາດ ຄຳເສ ວິດທະວົງ ມາປັນພີ່ນ້ອງເບິ່ງ. ຄວາມຈິງແລ້ວ ໃນມື້ງານ ຂ້າພະເຈົ້າພຽງແຕ່ຢາກຖ່າຍໄວ້ເປັນຄວາມຊົງຈຳຂອງຕົນເອງ. ແຕ່ເມື່ອຖ່າຍໄປ ຖ່າຍໄປ ຖ່າຍໄປ ໄປຖ່າຍເອົາຄຸນແມ່, ຄຸນແມ່ຈຶ່ງເວົ້າຄ່ອຍໆໃສ່ຂ້າພະເຈົ້າວ່າ ຖ່າຍໃຫ້ຄຸນແມ່ໄດ້ເບິ່ງນຳແດ່ເດີ. ໄດ້ຍິນຄຸນແມ່ວ່າຢາກເບິ່ງນຳ, ດັ່ງນັ້ນຂ້າພະເຈົ້າຈຶ່ງໄດ້ຕັ້ງໃຈຖ່າຍ, ທັງຖ່າຍທັງຢ້ານເກະກະພິທີ, ຢ້ານພີ່ນ້ອງຜູ້ຕັ້ງໃຈເຮັດບຸນຊິຈົ່ມລຳຄານ, ກໍເລີຍເອົາໜ້າຄຸນແມ່ມາອ້າງວ່າຖ່າຍໃຫ້ຄຸນແມ່. ຂ້າພະເຈົ້າໄດ້ສັນຍາໄວ້ກັບຄຸນແມ່ວ່າ ກັບເມືອປະເທດການາດາ ຈຶ່ງຮຽບຮຽງໃສ່ໃນຄອມພິວເຕີ ແລ້ວຈຶ່ງສົ່ງໃຫ້ຄຸນແມ່ໄດ້ເຫັນນຳເດີ. ຄຸນແມ່ຖາມວ່າ ເຫິງປານໃດຈຶ່ງຈະໄດ້ເຫັນ? ຂ້າພະເຈົ້າໄດ້ບອກຄຸນແມ່ວ່າ ຈະຢູ່ລາວ 5 ເດືອນຈຶ່ງກັບ. ພໍຄົບ 5 ເດືອນ ແລະ ກັບມາຮອດການາດາແລ້ວ, ຮຽບຮຽງຮູບພາບວິດີໂອແລ້ວ, ພັດມີແຕ່ທາງດຽວ ທີ່ຈະນຳເອົາວິດີໂອ ແລະ ຮູບພາບທີ່ບັນທຶກຍາວໆນັ້ນໃຫ້ຄຸນແມ່ໄດ້ເຫັນ, ມີແຕ່ທາງຢູທູບ, ກໍເລີຍມາຫັດເຮັດຢູທູບ. ຂ້າພະເຈົ້າຂໍຂອບໃຈທຸກທ່ານໃນຮູບພາບ ແລະ ວິດີໂອນີ້ ທີ່ໃຫ້ໂອກາດຂ້າພະເຈົ້າໄດ້ຖ່າຍຮູບຂອງພວກທ່ານ. ເຖິງວ່າກ້ອງຖ່າຍຮູບຈະທັນສະໄໝດີ, ແຕ່ຄົນຖ່າຍທຳບໍ່ຊຳນານ ແລະ ການເຮັດຢູທູບກໍບໍ່ຊຳນານ. ຂ້າພະເຈົ້າຂໍຖືໂອກາດນີ້ຂໍໂທດທ່ານພີ່ນ້ອງຜູ້ຊົມທຸກທ່ານດ້ວຍ. ນາງລົມຕົວເປັນແກ້ວຫັ້ນແຫຼະ 40 ແລ້ວຕົວເປັນຕຸກຫັ້ນນະ 20 ພັນ ຈະເອົາຕົວເລີ ນາງລົມນະ ຄົນບໍລິສັດ ມັນຂອງບໍລິສັດ ອັນເລີອັນນັ້ນນະ ດັດມັນໄວ້ເບິ່ງເດ້ ເຂົາບໍ່ຮູ້ວ່າເຮົາຖ່າຍເດ້ຕົວນີ້ເດ້ ຖ່າຍບັກກີ້ຫຼາຍບາດໄດ້ນີ້ໄດ໋ ມັນເຫັນແລ້ວມັນລັກລີ້ແລ້ວແຫຼະ ຢ້ານສົ່ງມາໃຫ້ພໍ່ມັນຮູ້. ເຫັນອະໄລບາດນີ້ເບິ່ງ ເອົ້າ ໂອ້ຍ ສະບາຍດີ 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 ມາຕອນນີ້ຈັ່ງເຫັນເນາະ ບໍ່ແມ່ນງານສຳຄັນນີ້ກໍບໍ່ເຫັນເນາະ ຂະນ້ອຍເນາະ. ມາດົນແລ້ວວະ? ມາມື້ວານນີ້ ມາຂຶ້ນດົນແລ້ວ ມາລົງໄປໃຕ້ແດ່ ໂອ້ ລົງໄປໃຕ້ແດ່ ໂທຫາອັນນັ້ນກໍບໍ່ຮັບໂທລະສັບ ໃຜລະ? ແລ້ວບໍ່ກຽດ ວ່າມື້ໃດຈຶ່ງວ່າຊິຖາມ ມາຖາມວ່າເຈົ້າຊິມາມື້ໃດ ເພາະວ່າເລ່ນໜັງສື ເລ່ນອັນນັ້ນ ບອກວ່າອັນນັ້ນ ອັນນ່າ ບັດເມຍລາວໝົດ ຊິເອົາ ໂອ້ຍ ສະບາຍດີເນາະ ເຈົ້າກໍໄດ້ ເຫັນລູກສາວກໍໄດ້ ໄປ ມາແລ້ວຍັງລົມກັນຕໍ່ ເບິ່ງເດີ ຂ້ອຍເມືອ ອັນມື້ນັ້ນເຫັນເຂົາ ຄືວ່າເຂົາອັນ ນັ່ງຢູ່ຫັ້ນ ສົມໄຊ ແມ່ນ ເຮົາໜ້າຈະເຂົ້ານຳຫຼັງທຳມະດາເລີຍ ເພາະເພິ່ນວ່າເລື່ອງມີຊົງມີຊາເດ້ ຈະເຂົ້າບ້ານແຕ່ລະບ້ານ ແຕ່ລະບ້ານນະ ແຕ່ວ່າ ແລ້ວແຕ່ອາປາລຸດ ເອົາແຕ່ເຈົ້າຊິເວົ້າ ບໍ່ ເອົາ ເອົາບໍ່ທັນໄດ້ທຳວິຊາ ເອົາເຂົ້າກ່ອນ ເອົາເຂົ້າ ອັນນີ້ເດ້ ເຈົ້າກໍຈົດໄວ້ ບໍ່ໄດ້ຈົດໃດ ອັນນີ້ເດ້ ເອົາວະ ຈະເອົາບັດນີ້ດີແລ້ວຈັ່ງເອົາອອກ ເອົາ ອາດຈະເອົາເຂົ້າໄປໄປເຈົ້າ ມາດົນແລ້ວ ເກີບຂ້ອຍຊະ ເກີບຂ້ອຍແດ່ ເກີບຂ້ອຍໄປໄວ້ແດ່ ກະດອກກະດຽນ ເກີບກະໄດ້ເນາະ ຮະ ເອົາໄວ້ໃສນີ້ ເອົາໄວ້ໃສ ເຮົາຈະໄປລຸກຢູ່ໃສຊະເນາະ ໄປທາງໃດຊະ ມາພີ້ສາກ່ອນບໍ ໂອ້ຍເນາະ. ໄປ ອອກໄປກ່ອນຊະ ຖ່າຍຮູບເອົານີ້ຊະກ່ອນ. ສະບາຍດີ ສະບາຍ ມາບໍ່ໄດ້ ໂອ້ຍ ມາດຽວນີ້ເລີຍ ມາດຽວນີ້ ຖ່າຍຮູບມາຊະກ່ອນ ຖ່າຍຮູບກ່ອນ. ໂຕນີ້ສະຖຽນເຍີ ເພິ່ນເອົາ ເພິ່ນບອກໄປຊື້ມື້ ເອົາພຽງໄປຊື້ເພິ່ນມາ ອັນນີ້ນະ. ແຕ່ເຮົາກໍເອົາມາໄວ້ນີ້ແຫຼະ ໄດ້ ເອົາພຽງມາ ຫຶ ພຽງມາ ມາຢູ່ທາງພຸ້ນ ຊອກ ກຳລັງຊອກບ່ອນນັ່ງ. ມາຮອດມື້ຄືນນີ້ ບອກກັນມາລາວຫຼາຍແລ້ວ ລະໄປຢາມອ່າວຢູ່ສະຫວັນພຸ້ນ ແລ້ວໄດ້ມາໄດ້ຍິນຂ່າວນີ້. ສະບາຍດີ ສະບາຍດີ. ເຮົາໄປຊື້ ເຮົາໄປຊື້ ເອົາພຽງ ເອົາໂພນີ້ນຳມາກິນ ໂພພຽງນີ້. ຈັບຈ່າຍໃຊ້ສອຍເຂົ້າມາໃນວັດເນາະ ຫຼືຢູ່ຕາມຂ້າງບ່ອນທີ່ເພິ່ນໃສ່ຕັ້ງໄວ້ສຳລັບໄຖ່ເອົາເນາະ. ຄ່ຳຄືນນີ້ພາກຖວາຍຊິເຊີນພີ່ນ້ອງໄດ້ທຽນ ຊິມີຜູ້ໄກໃຫ້ເນາະ. ເວລາພີ່ນ້ອງມານັ້ນ ພີ່ນ້ອງຢືນມາ ໄດ້ທຽນແລ້ວ ພີ່ນ້ອງຈະມາທັງສອງຟາກ ຟາກຊ້າຍຫຼືຟາກຂວາ. ເວລາຊິປັກທຽນ ພີ່ນ້ອງຈະຄຸເຂົ່າປັກເດີນະ ບໍ່ໃຫ້ຄຸເຂົ່ານະ ຈະພູດ ເພາະວ່າເວລາໃນມິຊານັ້ນ ເຮົາກໍບໍ່ໄດ້ມີມາກມາຍ ສະນັ້ນກໍບໍ່ຢາກໃຫ້ຊັກຊ້າເສຍເວລາ. ສະນັ້ນຈະມີຜູ້ໄກທຽນຍື່ນໃຫ້ພີ່ນ້ອງນະ ພີ່ນ້ອງຢືນມາຮັບທຽນແລ້ວ ພີ່ນ້ອງເລືອກເອົາຢາກປັກຢູ່ທາດໃດນັ້ນ ພີ່ນ້ອງກໍ ຈິດວິນຍານ ເພື່ອໂຮມພະໂພທິສົມພານ ຂໍປະທານພອນຄວາມສຸກນິລັນທອນ ແດ່ຈາກບ້ານຫ້ອງເອ ແຫ່ງຄວາມມືດຄວາມໝອງ ຂ້າບໍ່ເປັນຄວາມຫວັງຄວາມໝັ້ນໃຈໃນພະເຈົ້າ ຂໍພະອົງເຈົ້າຕ້ອນຮັບເຮົາໄປໃນອ້ອມແຂນ ໃນແດນແຫ່ງສັນຕິສຸກນິລັນທອນ ເພື່ອພະອົງຫົວໃຈ ໃນອ້ອມແຂນຂອງພະອົງເຈົ້າ ລູກນ້ອຍຢູ່ໃນອ້ອມກອດຂອງມານດາ ຄວາມຊົງໂຜດປະທານ ຄວາມຊື່ນບານອັນນິລັນທອນ ຊົງສະຖິດຢູ່ນຳພວກທ່ານ ສະບາຍດີພວກລູກທີ່ຮັກແພງໝົດທຸກໆຄົນ. ນະມັດສະການພະພຸດທະເຈົ້າສຸກ ປະມຸກແຫ່ງສັງຄະມົນທົນປາກເຊ ແລະ ຄຸນພໍ່ທຸກອົງທີ່ຕິດຕາມເພິ່ນມາ. ຄຸນພໍ່ມາຈາກເມືອງໄທ ມາຈາກແຫ່ງອື່ນ ເພື່ອໃຫ້ຄວາມເຄົາລົບນັບຖືຕໍ່ພະຄຸນເຈົ້າຫຼວງຄຳສີທີ່ໄດ້ຈາກພວກເຮົາໄປ. ແຕ່ວ່າສິ່ງສຳຄັນກໍຄືວ່າ ຄືກັນກັບວ່າພະຄຸນເຈົ້າຄຳສີເປັນຜູ້ຮຽກຮ້ອງໃຫ້ພວກເຮົາມາໂຮມກັນຢູ່ວັດນີ້ ໃນນາມຄວາມຮັກແພງທີ່ພວກລູກມີຕໍ່ພະຄຸນເຈົ້າ, ແຕ່ວ່າສ່ວນເລິກທີ່ສຸດແມ່ນໃນນາມຄວາມເຊື່ອທີ່ພະຄຸນເຈົ້າຄຳສີໄດ້ສຳແດງອອກໃຫ້ພວກລູກເຫັນ ໃນໜ້າທີ່ການທີ່ເພິ່ນເປັນຄົນຄຣິສຕຽນທຳມະດາ, ເປັນຄຸນພໍ່, ເປັນສັງຄະລາດຂອງສັງຄະມົນທົນນີ້. ສະນັ້ນ ກ່ອນຖວາຍອາຫານບູຊາ ໃຫ້ພວກເຮົາສຳນຶກຈິດສຳນຶກໃຈ ເຂົ້າ ເພື່ອເບິ່ງໃນຊີວິດຂອງພວກເຮົາ, ການພົວພັນຂອງພວກເຮົາກັບພະພຸດທະເຈົ້າຄຳສີນີ້ ມັນກ້າວໄກໄປສ່ຳໃດ. ແນ່ນອນຕ້ອງມີການຂາດຕົກບົກຜ່ອງ, ພໍ່ເອງກໍມີ ກ່ອນພໍ່ພຽງນັ້ນເວລາເອົາສົບເພິ່ນມາ ພໍ່ກໍໄດ້ຄາລະວະເພິ່ນ ຈົງມານຳພະພຸດທະເຈົ້າຈາກເຮົາໄປ ແລ້ວພວກເຮົາກໍຄືກັນ ຖ້າມີການຂາດຕົກບົກຜ່ອງ ການບາບມາດ ໃຫ້ພວກເຮົາອະໄພໂທດເຊິ່ງກັນແລະກັນ ແລະ ທຸກສິ່ງລ້ວນໄດ້ ຜົວເຈົ້າ ແລະ ກ່າວກັບເຈົ້າວ່າ ຢ່າຢ້ານ, ເຮົາມາຊ່ວຍເຈົ້າ. ຢາກອບ ເຈົ້າຜູ້ເປັນນ້ອງກໍອ່ອນແອ, ອິດສະຣາແອນ ເຈົ້າຜູ້ເປັນຄົນໜ້າສົງສານຕາຍເປັນໜັກ. ພະອົງເຈົ້າກ່າວບອກວ່າ ສັກສິດພະອົງ ຄວາມຍຸຕິທຳແລ້ວແຕ່ຄວາມຈິງ ຜູ້ທີ່ບໍ່ປະໂດຍລິ້ນຂອງຕົນ ເຂົາຄວນນິນທາ. ໃຫ້ກະທຳຄວາມໃຊ້ຂອງພະອົງເຈົ້າ ໃຫ້ຈະໄດ້ອາໄສອັນສັກສິດຂອງພະອົງ. ຈົ່ງຍິນດີ ຮາເລລູຍາ ຊີວິດໃນພະລີຄວາມຕາຍ ເຫັນໄດ້ທັງຫຼາຍໃນໂລກ. ຮາເລລູຍາ ຮາເລລູຍາ ຮາເລລູຍາ. ພະວໍລະສານໂດຍນັກບຸນມາດເທວ. ສີມຸງຄຸນຈົ່ງມີແດ່ພະອົງເທີດ. ໃນເວລານັ້ນ ອົງພະເຢຊູເຈົ້າວ່າ ເຮົາກ່າວແກ່ພວກເຈົ້າເປັນຄວາມຈິງວ່າ ໃນບັນດາບຸດຂອງສະຕີ, ບໍ່ມີໃຜໃຫຍ່ກວ່າທ່ານຢວງບັດຕິສຕາ, ແຕ່ເຖິງປານນັ້ນກໍດີ, ຜູ້ນ້ອຍກວ່າໝູ່ໝົດໃນອານາຈັກສະຫວັນ ຍັງໃຫຍ່ກວ່າທ່ານອີກ. ນັບຕັ້ງແຕ່ສະໄໝຂອງທ່ານຢວງບັດຕິສຕາຈົນເຖິງປັດຈຸບັນນີ້, ເພື່ອເຂົ້າອານາຈັກສະຫວັນໄດ້ ຕ້ອງຂະຫຍັນຂັນແຂງ. ທີ່ຈິງແລ້ວ ພະປະສົບທັງຫຼາຍ ແລະ ພະທຳບັນຍັດ ກໍໄດ້ທຳນາຍໄວ້ຈົນເຖິງທ່ານຢວງ. ຖ້າພວກເຈົ້າພໍໃຈເຊື່ອເອົາ, ຢວງຫູກໍໃຫ້ຟັງເອົາເຖີດ. ນີ້ແມ່ນວາຈາຂອງພະຄຣິສໂຕເຈົ້າ. ເຊີນພີ່ນ້ອງນັ່ງ. ຕັ້ງແຕ່ພໍ່ມາເປັນເຈົ້າວັດຢູ່ນີ້ ຫຼັງຈາກພະຄຸນເຈົ້າທັງສີ່ໄດ້ເປັນອາມະພາດຄັ້ງທີສີ່ ທີຫ້າ ຕາມບໍ່ຖືກ ທີ່ວ່າເພິ່ນມີບັນຫາເລື່ອງສາຍເລືອດຂອງ ພໍ່ໄດ້ມານອນຢູ່ບ້ານ ແລະ ຢູ່ໃນຫ້ອງທີ່ວ່າເພິ່ນຖືເປັນອອບຟິດຂອງເພິ່ນ ເປັນບ່ອນເພິ່ນເຮັດວຽກ ແລະ ມັນກໍມີໜັງສືມາກມາຍຫຼາຍກອງ. ພວກສາລະວັດ ພວກສະພາວັດກໍໄດ້ໄປຄົ້ນໄປຄວ້າເພື່ອທຳຄວາມສະອາດ ແລ້ວພໍ່ກໍເບິ່ງວ່າຕົວໃດພໍ່ຊິຖິ້ມ ຕົວໃດພໍ່ຊິເອົາໄວ້. ເບິ່ງຕົວເລື່ອງຂອງຫົວໃຈພໍ່ ທາງພາວະນາພ້ອມ ແຕ່ວ່າພໍ່ສັງເກດວ່າພວກລູກເຫັນພະຄຸນເຈົ້າທັງສີ່ ເພິ່ນມັກໃນບັ້ນທ້າຍຂອງຊີວິດຂອງເພິ່ນ ເພິ່ນມັກຮ້າຍຜູ້ໃດກໍໄດ້ ບໍ່ໄດ້ໃຈເພິ່ນ. ເມື່ອກີ້ນີ້ເວລາອ່ານບົດອ່ານທີໜຶ່ງນັ້ນ ຖ້າເພິ່ນມານັ່ງຢູ່ບ່ອນພໍ່ນີ້ ແນ່ນອນພວກເຮົາຈະໄດ້ຟັງເທດກ່ອນ. ແຕ່ວ່າໃນສິ່ງທີ່ເພິ່ນຂຽນໄວ້ ຢູ່ໃນປຶ້ມ ປຶ້ມເປັນ 100 ຫົວ ປຶ້ມເປັນພັບ ພັບເພື່ອເດັກນ້ອຍໄປຮຽນ. ບໍ່ມີຄຳໃດທີ່ວ່າເພິ່ນຈົ່ມ ເພິ່ນຕິຜູ້ນັ້ນຜູ້ນີ້ ມີແຕ່ເພິ່ນຂຽນວ່າມື້ນີ້ລຸກຈັກໂມງ ສວດຈັກໂມງ ໄປວັດຈັກໂມງ ຫຼືວ່າຕອນບ່າຍໄປຢ້ຽມຢາມບ້ານນັ້ນບ້ານນີ້ ມີແຕ່ເວົ້າເລື່ອງເຫດການທີ່ທ່ານນັ້ນກະທຳໃນຊີວິດ. ວ່າເພິ່ນບໍ່ເວົ້າໃຫ້ຜູ້ໃດຜູ້ໜຶ່ງ ກໍມີແຕ່ມີຈົດໝາຍໜຶ່ງ ວ່າພໍ່ຈະບໍ່ເວົ້າ ທີ່ວ່າເພິ່ນສຳແດງຄວາມເສຍໃຈນຳຜູ້ນັ້ນ ມີແຕ່ກ້ານດຽວ. ທັງໆທີ່ເພິ່ນເປັນສັງຄະລາດມາ 33 ປີ. ເພາະສະນັ້ນ ພໍ່ຄິດວ່າຫຼາຍສິ່ງຫຼາຍຢ່າງທີ່ພວກເຮົາເຫັນທາງພາຍນອກ ພວກເຮົາບໍ່ຕ້ອງເບິ່ງແຕ່ທາງພາຍນອກ. ແລະ ມື້ຄືນນີ້ໂດຍບັງເອີນ ບັງເອີນມີຜູ້ຍິງ ມີລູກຫຼານຂອງເພິ່ນຜູ້ໜຶ່ງຢູ່ສະວິດເຊີແລນ ຕັ້ງໃຈມາຊິມາຢາມເມືອງລາວ ຊິມາຫາພໍ່ເຖົ້າ ຍ້ອນວ່າເພິ່ນເປັນອຳມະພາດ ແລ້ວຊິມາເອົາໜັງສືນ້ອຍໂຕໜຶ່ງມາໃຫ້ພໍ່ເຖົ້າເບິ່ງ ທີ່ພໍ່ເຖົ້າໄດ້ຂຽນຢູ່ໃນປຶ້ມຄຳສອນ ທີ່ໄດ້ສອນຄົນຜູ້ນັ້ນຕັ້ງແຕ່ຍັງເປັນຄຸນພໍ່. ກໍຊິອ່ານສິ່ງທີ່ພະພຸດທະເຈົ້າຄຳສີຂຽນໄວ້ໃນພະທຳຄຳສອນທີ່ວ່າເພິ່ນສອນໃຫ້ພວກໜຸ່ມນ້ອຍໃນສະໄໝນັ້ນ. ແນ່ນອນແມ່ນກ່ອນ 75 ເພາະວ່າພະພຸດທະເຈົ້າຄຳສີໄດ້ຮັບສິນບວດເດືອນມັງກອນ 1975. ອັນນີ້ເພິ່ນຂຽນກ່ອນ 1975 ແລ້ວກະຂຽນເອົາ ບໍ່ໄດ້ພິມ ເພິ່ນອາດຈະບໍ່ມີແນວພິມ. ເພິ່ນຂຽນບອກວ່າ ຍ້ອນພວກເຮົາເຊື່ອ, ພວກເຮົາຮັກ, ພວກເຮົາຫວັງ, ພວກເຮົາຈຶ່ງສັກກາລະບູຊາ, ພວກເຮົາຈຶ່ງສຶກສາຮຽນຮູ້ທັງອຸທິດຕົນ ເພື່ອພະເຈົ້າຜູ້ເປັນພໍ່ ຜູ້ເປັນກົກ ແລະ ປາຍ, ທັງເປັນຍອດຄວາມສຸກຂອງມະນຸດ. ປະໂຫຍກນ້ອຍໆນີ້ ພໍ່ຄິດວ່າອະທິການເນນເອົາໄປສອນເປັນສິ່ງໜຶ່ງໃນ ພໍ່ຈະອ່ານລວດອີກຄັ້ງໜຶ່ງ ແລ້ວພໍ່ຈະແບ່ງປັນເລັກໆນ້ອຍໆ. ຍ້ອນພວກເຮົາເຊື່ອ, ຮັກ ແລະ ຫວັງ, ພວກເຮົາຈຶ່ງສັກກາລະບູຊາ, ສຶກສາ, ຮຽນຮູ້ທັງອຸທິດຕົນ ເພື່ອພະເຈົ້າຜູ້ເປັນພໍ່ ຜູ້ເປັນກົກ ແລະ ປາຍ, ທັງເປັນຍອດຄວາມສຸກຂອງມະນຸດ. ພວກເຮົາມານີ້ຮ່ວມຖວາຍມະຫາບູຊາມິສາ. ຫຼາຍຄູ່ຫຼາຍຄົນອາດຈະມີຄວາມເຊື່ອ, ມີຄວາມຮັກ ແລະ ຄວາມຫວັງ. ເລື່ອງຄວາມຮັກ ແລະ ຄວາມຫວັງນັ້ນ, ພາສາມະນຸດແມ່ນໃຜກໍມີຄວາມຮັກຄວາມຫວັງ, ຫວັງຈະມີຊີວິດສວຍງາມ, ມີຄວາມຮັກຖືກຕ້ອງປອງດອງກັນ. ແຕ່ຄວາມເຊື່ອນີ້ແມ່ນພວກເຮົາເຊື່ອ ມັນກ່ຽວກັບສ່ວນເລິກຂອງຫົວໃຈຂອງມະນຸດແຕ່ລະຄົນ. ສຳລັບພວກເຮົາທີ່ເປັນຄົນຄຣິສຕຽນ, ພວກເຮົາເຊື່ອໃນພະຄຣິສຕເຈົ້າ. ແລ້ວເມື່ອພວກເຮົາເຊື່ອໃນພະຄຣິສຕເຈົ້າແລ້ວ, ພວກເຮົາຕ້ອງຮຽນຮູ້ວ່າເປັນຫຍັງພວກເຮົາຈຶ່ງເຊື່ອໃນພະອົງ. ພວກເຮົາເຊື່ອພະອົງຍ້ອນພະອົງກໍເປັນແທ້, ແຕ່ວ່າເປັນກະສັດ. ພະອົງໄດ້ບອກວ່າ ເຮົາຢູ່ທ່າມກາງພວກເຈົ້າ ເປັນຜູ້ຮັບໃຊ້, ເປັນກະສັດຜູ້ຮັບໃຊ້. ແລ້ວຄຸນພໍ່ຄຳສີໄດ້ຂຽນວ່າ ເມື່ອພວກເຮົາເຊື່ອ, ພວກເຮົາຮັກ, ພວກເຮົາຫວັງ, ພວກເຮົາຈຶ່ງສັກກາລະບູຊາ. ຄວາມເຊື່ອນີ້ພາພວກເຮົາໄປເປັນເຄື່ອງບູຊາໃຫ້ພະຜູ້ເປັນເຈົ້າ ຜູ້ເປັນພໍ່. ພະພຸດທະເຈົ້າຄຳສີບໍ່ໄດ້ເວົ້າຜູ້ເປັນບິດາ, ເພາະວ່າພະຜູ້ເປັນເຈົ້າໃກ້ຊິດພວກເຮົາ, ເຮົາໃກ້ຊິດພະຜູ້ເປັນເຈົ້າ. ແລ້ວພວກເຮົາຖືກເຊື້ອເຊີນອຸ ອຸທິດຕົນຖວາຍຕົວເອງເປັນສິ່ງບູຊາຮ່ວມກັບພະຄຣິສຕະເຈົ້າ ທີ່ເປັນອົງບູຊາຜູ້ດຽວ. ແລ້ວພວກພະສົງຂອງເຂົາເຈົ້າທັງຫຼາຍ ນັບຕັ້ງແຕ່ສັນຕະປະປາລົງມາ ຮ່ວມການບູຊາຂອງພະຄຣິສຕະເຈົ້ານັ້ນ. ແລ້ວເມື່ອພວກເຮົາມາຖວາຍມະຫາບູຊາມິສານີ້ ມັນບໍ່ແມ່ນມາເບິ່ງພວກຄຸນພໍ່ເປັນຜູ້ໝໍຜີ. ຖ້າວ່າພວກລູກບໍ່ຮ່ວມການຖວາຍມະຫາບູຊາມິສາແທ້ ການສັກກາລະບູຊາຂອງພວກເຮົາຈະເປັນຄືກັນກັບລະຄອນ. ອັນນີ້ມັນແມ່ນຄວາມຖືຂອງພະພຸດທະເຈົ້າຝຣັ່ງເສດແທ້ໆ ໃນບັ້ນທ້າຍຊີວິດຂອງເພິ່ນນັ້ນ. ເສຍດາຍແຕ່ວ່າເພິ່ນ ຍ້ອນວ່າເພິ່ນເປັນເຈັບ ພວກລູກກໍໄດ້ສັງເກດວ່າລາງເທື່ອເພິ່ນກໍເວົ້າເກີນພາສາມະນຸດ ຫຼືວ່າຕ່ຳກວ່າພາສາມະນຸດ ໂດຍສະເພາະເວລາເພິ່ນຍົກສິນ. ເພິ່ນເຄີຍເວົ້າເທື່ອວ່າພາສາມະນຸດເວົ້ານັ້ນ ເວົ້າເພີ້ ແຕ່ວ່າຢາກໃຫ້ພວກເຮົາເຂົ້າໃຈ ພະຄຸນເຈົ້າຄຳເສ ທຳມິສາທຸກຄັ້ງ ເພິ່ນຖືຄືກັນກັບວ່າແມ່ນອັດສະຈັນທຸກຄັ້ງ ເວລາເພິ່ນຍົກສິນ ສິນນ້ອຍໆ ຢູ່ໃນກຳມືຂອງມະນຸດ ແມ່ນຜູ້ນີ້ໄຖ່ບາບຂອງມະນຸດໝົດທຸກຄົນ. ສິນນ້ອຍໆ ພະບຸດຂອງພະເຈົ້າທີ່ຖວາຍຕົວໃຫ້ແກ່ພວກເຮົາ ແລະ ເຊື້ອເຊີນໃຫ້ພວກເຮົານັ້ນຮ່ວມຖວາຍພະອົງ ເພື່ອຮັບເອົາການໄຖ່ບາບຂອງພະອົງນັ້ນມາໃສ່ຊີວິດຂອງພວກເຮົາ. ສະນັ້ນໃນວັນນີ້ ໃຫ້ພວກເຮົາພາກັນພາວະນາ ອຸທິດໃນດວງວິນຍານຂອງພະຄຸນເຈົ້າຄຳເສ ໄດ້ສຳແດງຄວາມພາກພູມໃຈໃນທຸກສິ່ງທຸກຢ່າງທີ່ເພິ່ນໄດ້ປະໄວ້ໃຫ້ແກ່ພວກເຮົາ. ແລ້ວພໍ່ເອງກໍແມ່ນເພິ່ນເອງເປັນຜູ້ບົດສັງວອນໃຫ້ ບົດສັງວອນໃຫ້ພໍ່ເບັກ ແລະ ຜູ້ອື່ນ ເພິ່ນບໍ່ໄດ້ອະພິເສກພະສົງພໍພຽງໃດ, ແຕ່ວ່າເພິ່ນກໍມີຄວາມຫວັງໃນຄວາມຮັກຂອງພະພຸດທະເຈົ້າ. ແລ້ວຕໍ່ໄປນີ້ພວກເຮົາຈະພາກັນມາຖວາຍເຄື່ອງບູຊາຕ່າງໆ. ແລ້ວຫຼັງຈາກນັ້ນພໍ່ຈະໃຊ້ກຳມະຍານ ຈະໝາຍເຖິງຄຳພາວະນາຂອງພວກເຮົາ, ບຸນກຸສົນທີ່ພະພຸດທະເຈົ້າຄຳເສໄດ້ສ້າງໄວ້ ເພື່ອໃຫ້ຄວັນຂອງກຳມະຍານນັ້ນຂຶ້ນຫາພະພຸດທະເຈົ້າ, ໃຫ້ພະພຸດທະເຈົ້າອະໄພໂທດທຸກສິ່ງທຸກຢ່າງໃຫ້ທ່ານ ແລະ ຮັບເອົາຄົນໃຊ້ຜູ້ນີ້ ທີ່ເປັນຄົນບາບຄືກັນກັບພວກເຮົາ, ແຕ່ວ່າຊື່ສັດໃນຄວາມເຊື່ອໃນພະເຢຊູຄຣິສເຈົ້ານັ້ນຈົນເຖິງຕາຍ, ຂໍພະອົງຈົ່ງຮັບເອົາຮ່ວມສຸກກັບພະອົງຕະຫຼອດໄປ. ອາເມນ. ແລະ ພະອົງໄດ້ສັນຍາແກ່ອາບຣາຮາມ ແລະລູກຫຼານຂອງລາວ. ໂອ້ພະອົງເຈົ້າ ມາດົນແລ້ວ ມາຫຼາຍມື້ແລ້ວ. ເພື່ອອຸທິດໃຫ້ວິນຍານ ແກ່ພວກຂ້າພະເຈົ້າລະລຶກເຖິງໃນວັນນີ້. ສິ່ງຄືກັນເລີຍນີ້ນະ ສິ່ງ. ໂອ້ຍ ສະບາຍ ສະບາຍຄັບຄູ. ຂໍໃຫ້ພວກເຈົ້າກັບມາແລ້ວໄວ ເຂົາຢູ່ພາຍໃນແຫ່ງສຸສຳລານ ຂໍສຸສຳລານ ຈົ່ງມີແກ່ວິນຍານເທີ ອັນທໍລະມານ ເປັນການໄຖ່ໂທດ ຂໍພະສົມໂພດຢ່າໃຫ້ສານາ ເຖິງຄວັນໃນໄຟ ແລະໄປທົນທານ ຈະພຽງພາມາເຂົ້າຫ້ອຍຄຳພີ ຂໍຄວາມສຸກສຳລານ ຈົ່ງມີແກ່ວິນຍານເທີ. ພີ່ນ້ອງທັງຫຼາຍ ຈົ່ງພາກັນພາວະນາ ຂໍໃຫ້ກອງບູຊາຂອງຂ້າພະເຈົ້າ ແລະ ຂອງພວກພີ່ນ້ອງ ໄດ້ເປັນທີ່ຊອບພະໄທພະເປັນເຈົ້າ ພະບິດາຜູ້ຊົງລິດອານຸພາບ. ຂໍພະເປັນເຈົ້າຊົງຮັບເອົາກອງບູຊານີ້ຈາກມືຂອງຄຸນພໍ່ ເພື່ອໃຫ້ແກ່ສິ່ງມູນໃນບັນດາເຫຼົ່າຂອງພະອົງ ເພື່ອເປັນປະໂຫຍດໃຫ້ພວກເຮົາ ແລະ ພະຄຣິສຕະເຈົ້າສັກສິດທັງມວນດ້ວຍ. ໃຫ້ໄປແດ່ ຢາກໄປນົບເພິ່ນຄືກັນ. ໂອ້ພະອົງເຈົ້າ ພະບິດາຜູ້ສັກສິດ ຜູ້ມີລິດເຫຼືອແຫຼດຳລົງເປັນນິລັນດອນ, ການທີ່ພວກຂ້າພະເຈົ້າຍອມເວລາ ແລະ ທຸກບ່ອນນັ້ນເກີນວ່າສົມຄວນຂອງທ່ານຖືກຕ້ອງ ແລະ ທ່ຽງທຳ, ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ພະອົງຜູ້ຊົງລິດທານຸພາບ ໄດ້ສ້າງພວກຂ້າພະເຈົ້າມາຄຸ້ມຄອງຮັກສາພວກຂ້າພະເຈົ້າຕາມລຳພັງໃຈຂອງພະອົງ. ພວກຂ້າພະເຈົ້າຜູ້ເກີດຈາກດິນ ໄດ້ພົ້ນຈາກອຳນາດຂອງບາບຂອງພະອົງ. ພະອົງໄດ້ກູ້ໄຖ່ພວກຂ້າພະເຈົ້າດ້ວຍອາໄສຄວາມຕາຍຂອງພະຜູ້ເຈົ້າ ແລະ ດ້ວຍອາໄສຄວາມພໍພະໄທຂອງພະອົງ. ພະອົງຈະໃຫ້ພວກຂ້າພະເຈົ້າກັບເປັນຄືນມາ ເພື່ອຮັບສີມຸງຄຸນຮ່ວມກັບພະຜູ້ເຈົ້າ ຜູ້ໄດ້ກັບຄືນຊີບຢ່າງຮຸ່ງເຮືອງນັ້ນແລ. ດ້ວຍເຫດນີ້ ພວກຂ້າພະເຈົ້າຈຶ່ງຂໍຮ່ວມສຽງກັບບັນດາເທວະດາ ແລະ ນັກບຸນທັງຫຼາຍ ຮ້ອງຍ້ອງຍໍຖວາຍສີມຸງຄຸນແດ່ພະອົງ ດ້ວຍປະກາດຕະຫຼອດໄປວ່າ: ສັກສິດ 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 ໂອ້ພະເຈົ້າແຫ່ງໂລກພິພົບ ສະຫວັນ ແລະ ແຜ່ນດິນ ເຕັມດ້ວຍສີມຸງຄຸນຂອງພະອົງ. ໂຮຊານາຢູ່ສະຫວັນສູງສຸດ. າຍ ແລະ ບາລະມີຂອງພະເຢຊູຄຣິສ ພະເຈົ້າຂອງຂ້າພະເຈົ້າທັງຫຼາຍ. ເມື່ອພະອົງຊົງມອບຕົວຮັບຄວາມທຸກທໍລະມານດ້ວຍຄວາມສະໝັກໃຈ, ພະອົງຊົງຈັບເອົາປັງ, ຊົງສົມມະນາຄຸນ, ຊົງບິແບ່ງ ແລ້ວຍື່ນໃຫ້ພວກສິດພ້ອມທັງກ່າວວ່າ, ຈົ່ງຮັບເອົາ ແລະ ຮັບປະທານດ້ວຍກັນທຸກຄົນເຖີດ, ນີ້ແຫຼະກາຍຂອງເຮົາທີ່ຈະຖືກມອບເພື່ອພວກເຈົ້າ. ດັ່ງດຽວກັນ, ເມື່ອຮັບປະທານອາຫານແລ້ວ, ພະອົງຊົງຈັບເອົາຈອກນີ້, ຊົງສົມມະນາຄຸນ, ແລ້ວຍື່ນໃຫ້ພວກສິດພ້ອມທັງກ່າວວ່າ, ຈົ່ງຮັບເອົາ ແລະ ດື່ມດ້ວຍກັນທຸກຄົນເຖີດ, ນີ້ແຫຼະຈອກໂລຫິດຂອງເຮົາ, ແມ່ນໂລຫິດແຫ່ງພະສຳພັນແຫ່ງປີໃໝ່ ແລະ ຖາວອນນິລັນດອນ, ທີ່ຈະໄຫຼຫຼັ່ງອອກມາເພື່ອພວກເຈົ້າ ແລະ ຄົນທັງຫຼາຍເປັນການໄຖ່ບາບທັງມວນ. ຈົ່ງກະທຳກິດຈະການນີ້ເພື່ອເປັນທີ່ລະລຶກເຖິງເຮົາ. ນີ້ແມ່ນຂໍ້ເລີກບາບ, ພວກເຮົາຈົ່ງຍອມໃຈເຊື່ອ. ໂອ້ພະເຢຊູເຈົ້າ, ຂ້າພະເຈົ້າທັງຫຼາຍ ຂໍຕັດສິນພະຊົນ ແລະ ຍົກຍໍສັນລະເສີນການກັບຄືນຊີບຂອງພະອົງ, ຈົນເຖິງເວລາພະອົງຈະສະເດັດກັບມາໃໝ່. ດ້ວຍເຫດນີ້, ໂອ້ພະບິດາເຈົ້າ, ໃນເວລາທີ່ສະເຫຼີມສະຫຼອງການສິ້ນພະຊົນ ແລະ ການກັບຄືນຊີບຈາກຄວາມຕາຍຂອງພະບຸດເຈົ້ານີ້, ພວກຂ້າພະເຈົ້ານ້ອມຖວາຍປັງປະທານຊີວິດ ແລະ ຈອກບັນດານຄວາມຮອດນີ້ ເພື່ອສົມມະນາຄຸນພະອົງ ຜູ້ໄດ້ຊົງໂຜດໃຫ້ຂ້າພະເຈົ້າທັງຫຼາຍຊົມໃຊ້ເພື່ອຮັບໃຊ້ຕໍ່ພະພັກຂອງພະອົງ. ຂໍວິງວອນພະອົງໂຜດໃຫ້ພະຄຣິດເຈົ້າທ້ອນໂຮມພວກຂ້າພະເຈົ້າ ຜູ້ມາຮ່ວມຮັບພະກາຍ ແລະ ບາລະມີຂອງພະຄຣິດນີ້ ເຂົ້າເປັນໜຶ່ງດຽວກັນເຖີດ. ໂອ້ພະອົງເຈົ້າ, ຂໍຊົງພະກະລຸນາລຳລຶກເຖິງພະຄຣິສຕະຈັກທີ່ແຜ່ຜາຍໄປທົ່ວໂລກ ແລະ ໂຜດໃຫ້ຮັກພະອົງທະວີຂຶ້ນ, ພ້ອມກັບພະສັນຕະປາປາຟຣານຊິສໂກ, ພະສັງຄະລາດໂດຍມະຫາລິງ ມັງຄະນິຄຸນ ແລະ ພວກທີ່ມີພາລະໜ້າທີ່ດູແລຮັກສາປະຊາກອນຂອງພະອົງດ້ວຍ. ຂໍພະອົງຊົງພະກະລຸນາລຳລຶກເຖິງດວງພະສັງຄະລາດດວງຝຣັ່ງເສດ ທີ່ພະອົງຊົງຮຽກຈາກໂລກໄປຫາພະອົງ, ເພິ່ນໄດ້ມີສ່ວນໃນການສິ້ນພະຊົນຂອງພະຜູ້ເຈົ້າດ້ວຍສິນລະບາບນັ້ນຢ່າງໃດ, ກໍຂໍໂຜດໃຫ້ເພິ່ນໄດ້ມີສ່ວນຮ່ວມໃນການກັບຄືນຊີບຂອງພະອົງຢ່າງນັ້ນ. ແລະ ຂໍພະອົງຊົງພະກະລຸນາລຳລຶກເຖິງຍາດພີ່ນ້ອງ ແລະ ທຸກຄົນທີ່ໄດ້ລ່ວງລັບໄປແລ້ວ, ໂດຍສະເພາະທຸກຄົນທີ່ລ່ວງລັບໄປໃນຄອບຄົວຂອງພວກເຮົາ, ໂດຍຫວັງໄວ້ໃຈວ່າຈະໄດ້ກັບເປັນຄືນມາ. ຂໍຊົງຮັບເອົາເຂົາເຈົ້າເຂົ້າຊົມພະພັກອັນຮຸ່ງເຮືອງຂອງພະອົງ. ສ່ວນພວກຂ້າພະເຈົ້າທີ່ມາທ້ອນໂຮມກັນຢູ່ທີ່ນີ້, ຂໍພະອົງຊົງພະເມດຕາ, ໂຜດໃຫ້ຊົມໄດ້ຮ່ວມຊີວິດນິລັນດອນ ແລະ ຍ້ອງຍໍສັນລະເສີນ ແລະ ຖວາຍສາທຸການແດ່ພະອົງ, ພ້ອມກັບພະມານດາພົມມະຈາຣີມາຣິຍາ, ພະຄຸນໂຢເຊບສາມີຂອງພະນາງ, ພະຄຸນເປໂຕ, ບັນດາອັກຄະທຳມະທູດ, ລາວບອກໃຫ້ເຈົ້າເອົາໂທລະສັບຖ່າຍທາງຫຼັງຫັ້ນນະ, ໃຫ້ເອົາໂທລະສັບເຈົ້ານະຖ່າຍ. ພະອົງໃນແຜ່ນດິນນີ້ ຍ້ອນເຫັນແກ່ພະຄຣິສໂຕພະບຸດຂອງພະອົງ. ດ້ວຍເດຊະພະຄຣິສໂຕເຈົ້າ, ພ້ອມກັບພະອົງ ແລະ ໃນພະອົງ, ໂອ້ພະບິດາຜູ້ຊົງລິດທານຸພາບ, ກຽດ ແລະ ສິ່ງມົງຄຸນທຸກຢ່າງເປັນຂອງເຈົ້າ, ຮ່ວມກັບພະຄຣິດຕະຫຼອດນິລັນດອນ. ອາເມນ. ພວກເຮົາສັງເກດ ໃນຄຳສອນຂອງຄຸນພໍ່ຄຳສີ ທີ່ນີ້ທີ່ພໍ່ໄດ້ອ່ານ. ຄຸນພໍ່ຄຳສີຮ້ອງພະຜູ້ເປັນເຈົ້າວ່າ ພະຜູ້ເປັນເຈົ້າຜູ້ເປັນພໍ່ ໝາຍຄວາມວ່າໃນຊີວິດຂອງເພິ່ນໃກ້ຊິດກັບພະຜູ້ເປັນເຈົ້ານີ້ ແລະ ພວກເຮົາຈະພາກັນຂັບລົດຂັບອົງພະບິດາທຸກຄັ້ງ ມັນຊຸກໃຫ້ພວກເຮົາຄຳນຶງເຖິງວ່າ ພວກເຮົາເປັນລູກຂອງພະຜູ້ເປັນເຈົ້າ ແລະ ພວກເຮົາເປັນຍາດພີ່ນ້ອງດຽວກັນ ຄືກັນກັບວ່າພວກເຮົາມີສາຍເລືອດອັນດຽວກັນ ເລືອດຂອງພະເຢຊູຄຣິສໂຕນັ້ນ ທີ່ລົງມາບັງເກີດເປັນມະນຸດທ່າມກາງພວກເຮົາ ແລະ ດຽວນີ້ພະອົງຢູ່ທ່າມກາງພວກເຮົາໃນສີມຸງຄຸນຂອງພະອົງ. ຂໍໃຫ້ພະອົງຊົງຮັບເອົາຂ້າພະເຈົ້າຄຳສີນີ້ ຮ່ວມສີມຸງຄຸນຂອງພະອົງເທີ້ນ. ຍ້ອນພະມະຫາໄຖ່ພະອົງໄດ້ຊົງສະຖາປະນາແຕ່ງເກີດ ແລະ ມີດຳລັດສັ່ງໄວ້ ພວກເຮົາຈຶ່ງຫານກ່າວວ່າ: ໂອ້ ພະບິດາຂອງຂ້າພະເຈົ້າທັງຫຼາຍ. ຂໍໃຫ້ພະນາມຮຸ່ງເຮືອງໄປ ເມືອງໃຫ້ມາເຖິງ ໃຫ້ແກ່ການນຳພາໄທ ໃນແຜ່ນດິນຄືໃນສະຫວັນ. ອາຫານປະຈຳວັນ ຂໍໃຫ້ໃນວັນນີ້ ຂໍຜິດໃຫ້ພວກຂ້າພະເຈົ້າ ຂ້າພະເຈົ້າໂອນໃຫ້ເຂົາ. ຂໍຢ່າພາພວກຂ້າພະເຈົ້າໃນການຖືກຫຼອກລວງ ແຕ່ໃຫ້ພົ້ນຈາກຄວາມ ໂອ້ພະອົງເຈົ້າ ຂໍກະລຸນາໃຫ້ພວກຂ້າພະເຈົ້າວິດຈາກມານຮ້າຍທັງຫຼາຍ ແລະ ຂໍພະອົງປະທານສັນຕິສຸກໃຫ້ຕະຫຼອດຊີວິດ. ອາໄສພະເມດຕາກະລຸນາຂອງພະອົງ ຂໍໃຫ້ພວກຂ້າພະເຈົ້າວິດຈາກບາບສະເໝີໄປ ແລະ ປອດໄພທຸກຢ່າງ. ດຽວຖ້າຮັບຄວາມບໍລົມມະສຸກ ແລະ ການສະເດັດກັບມາໃໝ່ຂອງພະເຢຊູຄຣິສໂຕ ພະຜູ້ບັນດານຄວາມຮອດ. ຍ້ອນພະພາລາໄຊ ທີ່ທ່ານຫາ ແລະ ສີມຸງຄຸນຂອງພະອົງ ພະອົງທີ່ດຳລົງ. ໂອ້ພະເຢຊູຄຣິສໂຕເຈົ້າ, ຍ້ອນພະອົງໄດ້ຊົງກ່າວແກ່ພວກພະຄະທຳມະທູດວ່າ ເຮົາມອບສັນຕິສຸກໃຫ້ພວກເຈົ້າ, ເຮົາປະທານສັນຕິສຸກຂອງເຮົາໃຫ້ພວກເຈົ້າ. ຂໍພະອົງຢ່າຖືສາບາບຕ່າງໆຂອງພວກຂ້າພະເຈົ້າ, ແຕ່ຂໍພະອົງທອດພະເນດຄວາມເຊື່ອແຫ່ງພະຄຣິສຕະຈັກຂອງພະອົງ. ໂປດກະລຸນາປະທານສັນຕິສຸກ ແລະ ເອກະພາບໃຫ້ພະຄຣິສຕະຈັກນັ້ນ ຕາມນ້ຳພະໄທຂອງພະອົງຜູ້ດຳລົງຊີວິດ ແລະ ສະເຫວີຍລາດຕະຫຼອດນິລັນດອນ. ອາເມນ. ສັນຕິສຸກພະອົງເຈົ້າ ຈົ່ງຢູ່ນຳພວກທ່ານ. ສັນຕິສຸກພະອົງເຈົ້າ ຈົ່ງຢູ່ນຳທ່ານດ້ວຍ. ຂໍເຊີນພໍ່ແມ່ພີ່ນ້ອງມອບສັນຕິສຸກ. ຂໍເພື່ອສົມພານ້ອຍ ບຸນມະຫາລາບແກ່ພວກເຮົາທຸກໆຄົນທີ່ຖືກເຊີນມາຮ່ວມໃນງານລ້ຽງຂອງພະສົງຂ້ານ້ອຍ. ນີ້ແມ່ນພະສົງຂ້ານ້ອຍຂອງຂ້າພະເຈົ້າ, ນີ້ແມ່ນໂພຊະນະບາບໂທດຂອງໂລກ. ໂອ້ພະອົງເຈົ້າ, ຂ້າພະເຈົ້າບໍ່ສົມຄວນຮັບພະອົງສະເດັດເຂົ້າມາໃນພວກຂ້າພະເຈົ້າ. ຂໍພະອົງຕັດແຕ່ຄວາມດຽວເທົ່ານັ້ນ, ແລະຂ້າພະເຈົ້າກໍຈະສະອາດບໍລິສຸດໄປ. ເຊິ່ງພະພຸດທຳໜ້າ 89 ໜ້າ 89. ສຳລັບພັກສິນຈະມີສອງອົງຢູ່ຂ້າງຝາໂລງສົບ, ອົງໜຶ່ງຢູ່ທາງວັດ. ພະອົງຊົງໃຊ້ໃຫ້ແຜ່ນດິນຈົ່ງຍິນດີ. ຮາເລລູຍາ. ຊີວິດໃນພະດີ ຄວາມຕາຍກາງເຂນໄດ້ທຳລາຍນະລົກ. ຮາເລລູຍາ. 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 ຍ້ອນຮັກພວກເຮົາ ພະເຈົ້າໄດ້ຊົງພະ ພໍ່ຈະໄປຢູ່ຂ້າງໂລງສົບຂອງຂ້າພະເຈົ້າ ຕາມທຳນຽມຂອງພວກພໍ່ແມ່ບ້ານ. ຄະນະຂອງພວກພໍ່ ຄະນະຂອງຂ້າພະເຈົ້າປາກເຊ ໃນເວລາມີພິທີປົງສົບນີ້ ພວກພໍ່ຈະຂັບບົດສັນເວກະຊິນາ ເພາະວ່າຜູ້ສ້າງຄະນະກຳລັງໂຊ ແລະ ຊອມໃຈ ໄດ້ຮ້ອງພວກລູກ ຕອນນັ້ນກໍບໍ່ມີຫຼາຍ ແລະ ບອກກັບພວກລູກວ່າ ເພິ່ນຊິໄດ້ຈາກໄປແລ້ວ ແລະ ໃຫ້ພວກເຈົ້າມີຄວາມເມດຕາກະລຸນາຕໍ່ກັນ ຢູ່ໃນເຮືອນ ແລະ ຢູ່ນອກເຮືອນ ໃຫ້ພວກເຈົ້າມີໃຈກ້າຫານ ເພື່ອປະກາດປະຫວັດສາດຂ່າວປະເສີດ. ແລະ ຫຼັງຈາກນັ້ນເພິ່ນກໍເຊື້ອເຊີນໃຫ້ພວກລູກເພິ່ນຂັບບົດສັນເວກະຊິນາ ແລ້ວເພິ່ນກໍນ້ອຍໃຈໄປ. ສະນັ້ນໃຫ້ພວກລູກຮ່ວມຈິດຮ່ວມໃຈກັບພວກພໍ່ ທີ່ດວງວິນຍານຂອງເຈົ້າດ້ວຍພວກເຮົານັ້ນ. ພວກເຮົາຈົ່ງອ້ອນວອນ. ໂອ້ພະອົງເຈົ້າ, ພວກຂ້າພະເຈົ້າວອນຂໍພະອົງຊົງພະເມດຕາ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານ. ພະເປັນເຈົ້າກໍຊົງລິດທານຸພາບ ພະບິດາ ແລະ ພະບຸດ ແລະ ພະທິດ ອວຍພະພອນແດ່ພວກທ່ານທຸກຄົນເທີ້ນ. ອາເມນ. ເຊີນໄປດີໃນສິນ ແລະ ພະພອນຂອງພະຄຣິສຕເຈົ້າ. ຂໍຂອບພະຄຸນພະເປັນເຈົ້າ. Vita dulcedo. Iesus est Dei, Iesus Tyrannus, gementes et ferentes in lacrimarum valle. Ea ego advocata nostra, illos tuos misericordes oculos ad nos converte. Et Iesum benedictum fructum ventris tui, nobis post hoc exilium ostende. O clemens, O pia, O dulcis Virgo Maria. ບົດພາດ 507 ເຊີນຢືນ. ເຈົ້າເພິ່ນເປັນ ໂອ້ ອາຍທາງນີ້ກໍໄດ້. ສະບາຍ. ຄົນຫຼາຍແທ້. ວອນຊ່ວຍເຮົາເທີ້. ອ້ອນວອນຊ່ວຍເຮົາເທີ. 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 ວ່າ ຂ້ອຍສົ່ງແລ້ວ ເວລານັ້ນ ບ່າວລັດໄດ້ສົ່ງໃຫ້. ບໍ່ທັນ ຕອນລາວບໍ່ທັນເສຍເນາະ. ໂອ້ ດີໃຈ ດີໃຈ ມາເຫັນແຂງແຮງຢູ່. ນ້ຳດື່ມ 10 ກິນນັ້ນນະ ແພັກເນາະ 10 ແພັກ ແລ້ວກໍຂອບໃຈມາຍັງຄອບຄົວຫາງແກ້ວອຸດອນ ນ້ຳດື່ມຫ້າແພັກເນາະ ໃຫ້ຢູ່ດີມີແຮງ ຊື້ໄດ້ຂາຍໝານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍແມ່ພະພະເຈົ້າຄຸ້ມຄອງເບິ່ງແຍງຊຸມເຈົ້າເນາະ ຢູ່ດີມີແຮງ ມີແຮງເດີ. ອັນນີ້ມອບທາງອາຈານສົມບັດຕໍ່ເນາະ. ກິນເຂົ້ານັ້ນນະ ເວລາພວກເຮົາ ເປັນບຸນພະສັງຄະລາດ. ແຕ່ບໍ່ລອດ ມັນບໍ່ຢາກອາຍເພິ່ນ. ປົກກະຕິເພາະວ່າງານນີ້ກໍເປັນງານດອງ ໄດ້ກິນຫຍັງກໍສາທຸບຸນເດີ. ໂດຍສະເພາະອັນໃດຕ້ອງຂໍໂທດຂໍຂອບສ່ວນນຳກັນ ຜູ້ໃດມີໃຈສາທຸ ຂໍອະນຸໂມທະນາສາທຸນຳ ຂໍໃຫ້ຢູ່ດີມີແຮງ ບາງມື້ນີ້ ເອົາຜູ້ໜຸ່ມອອກໄປຊັ້ນ. ນີ້ມາສອງຄັນພຸ້ນບັດນີ້ນະ. ໂອ້ ຢູ່ພີ້ກໍຍັງຢູ່. ພໍກາເຟເອົາມາໃຫ້ເພິ່ນຕອນແລງ. ເພາະວ່າເຂົາກໍພໍກັນຢູ່. ຄົນກໍບໍ່ໄດ້ພິລຶກຫຶງໜາປານໃດດອກ. ແຕ່ວ່າມື້ອື່ນເພິ່ນວ່າ ຄືວ່າແລ້ວນີ້ກໍມີແຕ່ ກາເຟຫັ້ນກໍພໍດີ ເອົາມາກິນກ່ອນໂລດນີ້ນະ ຄັນບໍ່ມີກາເຟນີ້ເອົາແບ່ງໃຫ້ເພິ່ນກິນຕອນແລງ. ຂ້າລຽບຮ້ອຍໝູນະ ຂ້າແລ້ວຊະຫວາ? ເອົາມາໃຫ້ເພິ່ນກ່ອນນັ້ນ ມື້ວັນ ເອົາມາເປັນມື້ວັນຊານ. ໂອ້ ແມ່ນ ເອົາມາແລ້ວ. ໂອ້ ແມ່ນເຂົາເຮັດແລ້ວແຫຼະວ່າຊັ້ນນະ ເຂົາທານແລ້ວແຫຼະວ່າຊັ້ນນະ. ເພິ່ນກໍເຮັດກິນນີ້ແລ້ວ. ໂອ້ ເພິ່ນກິນແລ້ວ. ເອົາມາໃຫ້ເພິ່ນກິນ ເພິ່ນມາຄົບມາງານອັນນີ້ແຫຼະ. ອັນນັ້ນນະ ລົງແລ້ວຫວາ? ຕົວນັ້ນບໍ່ເອົາລົງຫວາ? ວ່າ ຢ່າງໃດທີ່ໝັ້ນໃຈ ເຮັດໂລດ ແລະ ມີຫຼາຍຢ່າງໃຫ້ເລືອກ ເກັບໄດ້ ເອົາໄດ້ ສອງຢ່າງ. ເອົາແນວນີ້ຊະກ່ອນເນາະ. ມີມຶງຫັ້ນແຫຼະຜູ້ໜຶ່ງຫັ້ນນະ ຖ້າກິນໃບມະຂາມນະກູ. ມີແຕ່ລູກສິດເກົ່າໝົດເລີຍນີ້ເນາະ. ເອີ ແລ້ວວ່າ ໂອ້ ດີໃຈເວີຍ. ເອີ້ນເອົາເລັບແມວ. ດີໃຈ ດີໃຈ. ກູກໍໄວ້ ຄົນໜຶ່ງຄັນຂາດຈັບ ດັບ ຮືສູມາແລ້ວ. ໂຕນເລີຍວະ. ໂອ້ຍ ໂຕນຊິໄດ້ມາແຂ່ງກິນເດ້ພຸ້ນນະ. ຈະໄດ້ງົວອັນນີ້ ເພິ່ນລ້ຽງແລ້ວວ່າອອກສົ່ງແລ້ວ ເອັນນັ້ນກັບມາລ້ຽງ ມາ ມາແລ້ວ ບາງຄົນຢູ່ກຽດຢູ່ລຸ່ມມັນເດ້ ບໍ່ໄດ້ມາມື້ດຽວແລ້ວໄປເລີຍ. ໂອ້ຍ ບໍ່ທັນຂາດດົງຈັນຊົ່ວໂມງ. ໂອ້ ເຮັດເຂົ້າແລ້ວ ອັນນັ້ນນະ ຢູ່ເລ່ນເພິ່ນ ແຂກຢູ່ກົ້ມຂ້າມເລີຍ. ເອີ ຕິ່ງບໍ່ໄດ້ ຢ່າສະຫງວງມາ ຢ່າສະຫງວງເນາະ ຄົນຂີ້ຢາເນາະ. ໂອ້ ກົ້ມຂ້າມບ້ານເລີຍ. ດຽວນີ້ໄດ້ເຂົ້າພຸ້ນລະ ປັ້ນທ່າຢູ່ໂຮງຮຽນເກົ່າ ໂຮງຮຽນອັນ ເຈົ້າຂອງກັບຄຳມານໄປທ່າຢູ່ເຮືອນ ບ້ານຈຸ້ມນີ້. ເພື່ອເທົ່ານີ້ລົງມາບໍ່ໄດ້ມາຂ້າມ ຟ້າວໄປເຮືອນບັດ ບໍ່ທັນໂຮງຮຽນຊົ່ວໂມງໜຶ່ງເນາະ ບໍ່ ທັນໂຮງຮຽນຊົ່ວໂມງ ໄດ້ກິນເຂົ້າຫຼ້າເດ້ ແມ່ນບໍ່? ອ່າງທອງເຊີງໄອ້ແລນແຫຼະນີ້ຕິ ຊັ້ນນີ້ແຫຼະ ຈັ່ງຄ່ອຍລົງມາ. ເອີ ກໍມາລົງໄດ້ ອັນເກີບກໍຢູ່ຫັ້ນວ່າ ເກີບແຕກຫັ້ນນະ ບໍ່ເບິ່ງຕິ ເອີ ບໍ່ເບິ່ງ. ໃຜ ຫຼືວ່າສາເຫດລະຊະ ບໍ່ຢາກ ບໍ່ ບໍ່ເຮັດ ບໍ່ ກໍລາວຊິບໍ່ເຮັດ ຍ້ອນວ່າບໍ່ເອົາໜາມອອກຈາກກົກຂາ ພີ່ລະຂຶ້ນ ຄັນລະປົດໜາມມັນອອກ ບໍ່ຫຼື ກໍຍັງ ແມ່ນ ເຮັດທົ່ງນານະ ຄືໃບເມືອດ ເອີ ຄືໃບເມືອດນີ້ແຫຼະ ຕົ້ນ ຕົ້ນນົມນ້ອຍຫວາ? ນົມນ້ອຍບໍ່ ແມ່ນ ເອີ ຕົ້ນນົມນ້ອຍ ມັນເປັນຄືຕົ້ນແສງນີ້ກໍ ເອີ ມັນເອົາໄປເຄືອ ເອົາ ຕະກີ້ມັນມີແຕ່ປາແຫ້ງເນາະ ແຕ່ມັນຕຳແຈ່ວເດ້ ຍາມໝາກມ່ວງນ້ອຍກັບຍາມໝາກງິ້ວ ເອີ ໝາກມ່ວງນ້ອຍດອກນັ້ນຂຶ້ນ ໝາກງິ້ວນີ້ ເຈົ້າມັນຫຼາຍບ້ານເນາະ ໄດ້ມາ ມາລາບສະກ້ານກ້ວຍ ດຽວນີ້ຄັນຢາກກິນບ້າງແລ້ວແມ່ນ ໝາກມ່ວງສໍກໍມີ ຕອນກັນເຮັດທາງໄປໜອງເອັນນີ້ ຢູ່ກົກໝາກເດືອ ນາເທົ່ານັ້ນ ໂອ້ ຄືນໜຶ່ງເຂົາຍິງໄດ້ຫ້າຫົກໂຕ ມັນມາກິນບັກ